ໂອເຄ ສະບາຍດີເນາະ. ມື້ນີ້ຊິມາສອນກຣາມາກ່ຽວກັບ ອາ ອໍ ສໍ ເນາະ. ແລ້ວຊິມາບອກວິທີຜັນປ່ຽນ ແລະ ການນຳໃຊ້ຂອງມັນເນາະ ແລະ ວິທີສ້າງປະໂຫຍກ. ຕົວຢ່າງຂອງເຮົາກໍຄືວ່າ ນຳໃຊ້ຄາຕະເນາະ ເຮົາຈະປ່ຽນເປັນຫຍັງ? ຄາ. ເຮົາສັງເກດງ່າຍໆວ່າ ສະຫຼະທີ່ລົງທ້າຍຂອງເຮົາ ເຮົາຈະສັງເກດເຫັນວ່າ ແມ່ນຫຍັງ? ຄານີ້ລົງທ້າຍໂດຍສະຫຼະອາແມ່ນນະ ແລ້ວຂອງເຮົາຈະຢູ່ເທິງນີ້ເປັນອາ ແລ້ວເຮົາຈະນຳໃຊ້ເປັນຫຍັງ? ເຮົາຈະປ່ຽນເປັນຄາສໍເນາະ ເພາະວ່າຂອງເຮົາແມ່ນກຣາມາທີ່ເຂົາໃຫ້ມາແມ່ນອາ ຫຼື ອໍ ສໍເນາະ ແຕ່ຂອງເຮົາຈະເປັນຄາຕະ ແລ້ວເຮົາຈະປ່ຽນ ຊຶ່ງວ່າເຮົາສັງເກດເຫັນວ່າມັນລົງທ້າຍໂດຍສະຫຼະອາແມ່ນນະ ເພາະວ່າຕະນີ້ມັນເປັນພຽງຕົວທີ່ບອກເຖິງເວີບເນາະ ຕົວນີ້ມັນຈະບໍ່ສຳຄັນເນາະ ມັນສຳຄັນທີ່ສະຫຼະລົງທ້າຍຂອງມັນນີ້ຈະເປັນສະຫຼະອາ ເຮົາຈະປ່ຽນເປັນຄາສໍເນາະ. ໂອເຄ ບັດນີ້ເຮົາຈະມາເບິ່ງຕົວຢ່າງການສ້າງປະໂຫຍກເນາະ ຈະເວົ້າວ່າ 병원에 가서 시험을 못 봤어요. ຕົວນີ້ມັນຈະເວົ້າວ່າ ເພາະວ່າໄປໂຮງໝໍ ສະນັ້ນຈຶ່ງບໍ່ໄດ້ສອບເສັງ ຫຼືວ່າຈຶ່ງບໍ່ໄດ້ກວດກາເນາະ. ຕົວນີ້ມັນຈະແປວ່າ ອາ ອໍ ສໍ ມັນຈະແປວ່າ ເພາະວ່າສະນັ້ນ ເພາະວ່າສະນັ້ນ ຄືວ່າ ຄືທຽບໃນພາສາອັງກິດມັນຈະແປຄຳວ່າ so ເນາະ so, so that, so that, so this ເນາະ. ເຊິ່ງວ່າພາສາລາວມັນກໍວ່າ ເພາະວ່າສະນັ້ນເນາະ ເພາະວ່າໄປໂຮງໝໍ ຈຶ່ງບໍ່ຫຍັງ ຈຶ່ງບໍ່ໄດ້ກວດກາເນາະ. ຕົວນີ້ຈະເປັນຕົວຢ່າງງ່າຍໆໃນການນຳໃຊ້ເນາະ ຕົວນີ້ເຊິ່ງວ່າເປັນ ອາ ອໍ ສໍ. ແລ້ວກະສົມມຸດວ່າຈະໃຫ້ຕົວນີ້ມັນລົງທ້າຍເດ ເຮົາຈະເປັນຄຳຕອບເດ ເພິ່ນຈະຖາມຄຳຖາມແນວໃດເນາະ ເຮົາຈະຍົກຄຳຖາມ. ອ້າວ ບັດນີ້ສົມມຸດວ່າເຂົາຖາມເນາະ 왜 병원에 가요? ຕົວນີ້ແມ່ນຄຳຕອບຕົວເມື່ອກີ້ເນາະ. ແລ້ວສົມມຸດວ່າເຮົາລອງມາສ້າງເປັນຄຳຖາມດູ 왜 병원에 가요? ຕົວນີ້ເຮົາຈະຕອບວ່າ ເພາະວ່າເຈັບທ້ອງ ສະນັ້ນຈຶ່ງໄປໂຮງໝໍເນາະ. ເຮົາຈະຕອບເດ ເຮົາຈະຕອບແນວໃດແບບນີ້? ກໍມາເບິ່ງຄຳຕອບເນາະ ເຮົາຈະຕອບວ່າ 배가 아파서요 ເນາະ. ເຮົາຈະຕອບແບບນີ້ເລີຍກໍໄດ້ເນາະ ເພາະວ່າເຈັບທ້ອງ ເຮົາຈະຕອບແບບງ່າຍໆເລີຍກໍໄດ້ເນາະ. ຕົວນີ້ຈະມາສອນເທັກນິກໜຶ່ງເນາະ. ຕໍ່ໄປອັນນີ້ເຮົາຈະລົງທ້າຍໂດຍສະຫຼະອາເນາະ. ແລ້ວສົມມຸດເຮົາຈະລົງທ້າຍໂດຍສະຫຼະອື່ນ ວິທີປະສົມເຮົາຈະເຮັດຈັ່ງໃດເນາະ. ເອົາເບິ່ງເນາະ. ມາຕໍ່ທີ່ຕົວຢ່າງສາມເນາະ. ຈະຍົກວ່າ 날씨가 덥다 ແລ້ວກໍຕໍ່ໄປແມ່ນ 잠을 못 잤어요 ຫຼືວ່າ 못 잤다. ຕົວນີ້ເຮົາຈະປ່ຽນແນວໃດ? 덥다 ນີ້ເຮົາຈະປ່ຽນ ເຂົາຈະເສີມເປັນ ເຊິ່ງວ່າໃນນີ້ເຂົາຈະປ່ຽນເປັນ 더워요 ເນາະ. ຈາກ 덥다 ນີ້ມັນຈະປ່ຽນ 더워요 ແລ້ວເຮົາຈະປ່ຽນ ອາ ອໍ ໂຍ ໃສ່ເນາະ. ເຮົາຈະປ່ຽນເປັນວ່າ 날씨가 더워서 잠을 못 잤어요. ຕົວນີ້ເຮົາຈະເວົ້າວ່າ ເພາະວ່າອາກາດຮ້ອນ ສະນັ້ນຈຶ່ງນອນບໍ່ໄດ້ ຫຼືວ່າບໍ່ສາມາດນອນໄດ້ເນາະ. ມັນຮ້ອນແລ້ວນອນບໍ່ໄດ້ຊີ້ນະ ຄ້າຍໆຄືປັດຈຸບັນນີ້ປະເທດລາວເລີຍເນາະ ອາກາດຮ້ອນແລ້ວຈະຢູ່ໃນເຮືອນບໍ່ໄດ້ ມັນຈະຮ້ອນ. ເຊິ່ງວ່າຕົວຢ່າງນີ້ຈະມາຮອດສ່ຳນີ້ເນາະ. ຖ້າວ່າມີຄຳຖາມ ຫຼືວ່າສົງໄສຢາກຮູ້ຫຍັງ ກໍໃຫ້ຄອມເມັນໄວ້ທີ່ໃຕ້ຄລິບນີ້ໄດ້ເນາະ ແລ້ວຈະອະທິບາຍໃນຄລິບຕໍ່ໄປເນາະ.